ສະບາຍດີ ສະບາຍດີປ້າລຸງແດ່ ສະບາຍດີປ້າລຸງແດ່. ຄືມືດແທ້ ຄືມືດບໍ່? ອໍ ກັນເລື່ອງວຽກເລື່ອງງານ ເອົາເຮືອນກ່ອນເນາະ. ໂດຍ. ພີ່ນ້ອງ ໂທດິນນຳມັນວ່າ ນ້ອງລາງເພິ່ນມື້ນີ້ເນາະ. ໂດຍ ນ້ອງ ສະບາຍດີເດີ. ສະບາຍດີປ້າລຸງ. ເອົາ ດຽວຊິຂຶ້ນໄປຫາເດີ ມື້ອື່ນ ມື້ອື່ນ. ຕິດຕໍ່ຫານ້ອງເພິ່ນກ່ອນພີ່ນ້ອງເອີຍເນາະ. ມື້ນີ້ໃສ ໝູ່ເນາະ. ໂດຍ. ຜູ້ໜຶ່ງເອື້ອຍ ເປັນເອື້ອຍເດີ ເອື້ອຍໃຈດີເນາະ ເພິ່ນສົມທົບມາ 22 ລ້ານເດີ. ໂດຍ. ແລ້ວກະຜູ້ທີສອງນີ້ເປັນອ້າຍໃຈດີເດີ. ໂດຍ. ຜູ້ທີສອງນີ້ 5 ລ້ານເນາະ. ໂດຍ. ເປັນ 27 ລ້ານແລ້ວມື້ນີ້. ດຽວຊິໃຫ້ຂອບມົກຂອບໃຈເພິ່ນອີກ ບັດມື້ອ້າຍໄປຮອດ. ໂດຍ. ເວົ້າຂອບໃຈເພິ່ນໄດ້ບໍ່ນີ້? ເວົ້າຂອບໃຈເພິ່ນໄດ້ບໍ່? ເພິ່ນເບິ່ງຢູ່ເດ້ນີ້. ໂດຍ ຂອບໃຈຫຼາຍໆເດີ. ໂຈ້ ເນາະ ນີ້ຈັ່ງວ່າຟ້າຫຼັງຝົນພີ່ນ້ອງເອີຍ ມືດມົວ ເຕັມໄປດ້ວຍຂີ້ຕົມຂີ້ໂຄນ ຫົນທາງເປື້ອນປຽກເປື້ອນພີ່ນ້ອງເອີຍເນາະ. ບາດທີນີ້ແສງແດດແຜດເຜົາເນາະ ທ້ອງຟ້າສະຫວ່າງ ຕ້ອງເປັນສີຄາມ ມູນເມກເປັນພອຍໆ ພີ່ນ້ອງເອີຍ ມື້ນີ້. ແຕ່ຂ້ອຍຍັງຊົ່ວເນາະ. ເຈົ້າ ເນາະ ມີທາງເຊວເພິ່ນມາເຈົ້າຂາຍສິນຄ້າພີ່ນ້ອງເອີຍ ມາຝາກສິນຄ້າຂາຍເນາະ. ນີ້ ກໍເລີຍອຸດໜູນໜ້ອຍໜຶ່ງພີ່ນ້ອງເອີຍເນາະ ເພາະວ່າ ຫຼາຍບາດນີ້ ໂອ້ ບໍ່ຈັກຮອດລາຄາຂາຍບາດນີ້. ເພິ່ນມາຂາຍຈັກລາຄາເທົ່າໃດ? ມີເນາະ ມີປາກກາພີ່ນ້ອງເອີຍ ແລ້ວກະຢາອັນ ແມ່ນໆ ແປງສີຟັນເນາະ ໃຫ້ລາວຂຽນໃຫ້ກໍຍັງດີ. ແລ້ວກະອັນຫຍັງ ແໜບໜີບໜວດ ນີ້ພີ່ນ້ອງເອີຍ. ແລ້ວກະມີດໂກນເນາະ ມີດໂກນ ແລ້ວກະແປງສີຟັນເດັກນ້ອຍເນາະ ຊື້ໃຫ້ລູກສາວ ຊື້ດອກພີ່ນ້ອງເອີຍ. ແລ້ວກະແວ່ນຫວີເນາະ ນີ້ ໂອ້ຍ ເນາະ ອຸດໜູນຊ່ອຍເພິ່ນເລັກນ້ອຍພີ່ນ້ອງເອີຍ ເພາະວ່າຮ້ານເຮົາມັນຂາຍບໍ່ຄ່ອຍໄດ້ເນາະ ບໍ່ແພ້ຮ້ານຫວຽດ ຮ້ານອັນນ່າເພິ່ນມາຕັ້ງຢູ່ເນາະ ຮ້ານຈີນ ເພິ່ນຂາຍ ເພິ່ນມັນຄົບເດ້ ຢູ່ໃນຫັ້ນ ເຂົ້າໄປໂມງດຽວຖືວ່າຈົບແລ້ວນະ ພີ່ນ້ອງເອີຍ. ເນາະ ກ່ອນອື່ນ ກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງກັນໝົດສູ່ຜູ້ສູ່ຄົນ. ເຈີກັນກັບບ່າວຈັນອີກຄືເກົ່າພີ່ນ້ອງເອີຍ ຄລິບນີ້ເນາະ. ພໍ້ກັນຄລິບນີ້ທາງບ່າວຈັນກະເປີດຄລິບຢູ່ໜ້າບ້ານເຮືອນຊານພີ່ນ້ອງເອີຍເນາະ. ພໍດີມື້ນີ້ເນາະ ທາງບ່າວຈັນກະກຽມເນາະ ເຂົ້າຂອງພີ່ນ້ອງເອີຍ ຫຼືວ່າແຈ້ງພີ່ແຈ້ງນ້ອງ ແຈ້ງ FC ເນາະ. ເມື່ອກີ້ນີ້ແຈ້ງເມຍແລ້ວພີ່ນ້ອງເອີຍເນາະ ແຈ້ງເມຍວ່າຊິເດີນທາງມື້ອື່ນເນາະ. ແລ້ວກະມື້ນີ້ຄລິບນີ້ແຈ້ງ FC ເນາະ ແຈ້ງຜູ້ໃຫຍ່ໃຈດີວ່າຊັ້ນຊະພີ່ນ້ອງເອີຍເນາະ. ມື້ອື່ນເດີນທາງເນາະ ກະມີຂອງຝາກຂອງຕ້ອນອີ່ຫຍັງກະແລ້ວຈັ່ງວ່າກັນພີ່ນ້ອງເອີຍເນາະ. ຜູ້ໃດມີໃຫ້ເປັນສະພານບຸນແນວໃດກະຈັ່ງຕິດຕໍ່ມາເດີພີ່ນ້ອງເດີເນາະ. ຈະຂາຍເທົ່າໃດ ຈະຂາຍແນວໃດ? ບໍ່ ມັນຈະຄືກັນເດ້. ໂອ້ ສ່ຳກັນເດ້. ອ່ະ ເນາະ ພີ່ນ້ອງ ຄລິບນີ້ກະ ບ່າວຈັນມີຂ່າວດີພີ່ນ້ອງເອີຍເນາະ ຢາກມາແຈ້ງກ່ອນວ່າຊັ້ນຊະ. ມື້ກ່ອນນີ້ ມື້ກີ້ນີ້ຄິດວ່າຊິຂຶ້ນໄປແຈ້ງນ້ອງເພິ່ນຢູ່ພຸ້ນເລີຍເນາະ ກັບສາວນ້ອຍລ້ຽງງົວ ແຕ່ວ່າ ໂອ້ຍ ພີ່ນ້ອງເອີຍເນາະ ມັນດີໃຈແທນນ້ອງເພິ່ນນະ ກໍເລີຍເກັບບໍ່ໄດ້ເນາະ ກໍເລີຍຊິມາແຈ້ງ FC ກ່ອນ ພີ່ນ້ອງເອີຍ ກ່ຽວກັບບ້ານເຮືອນຊານຂອງນ້ອງລັງ ສາວນ້ອຍລ້ຽງງົວ ພີ່ນ້ອງເອີຍເນາະ ຖືວ່າມີຂ່າວໆດີໆເຂົ້າມາອີກຕື່ມມື້ນີ້ ພີ່ນ້ອງເອີຍເນາະ. ອ່ະ ກ່ອນອື່ນກະດຽວໂທຫານ້ອງເພິ່ນກ່ອນ ພີ່ນ້ອງເອີຍ ວ່ານ້ອງເພິ່ນຊິຮັບສາຍບໍ່ເນາະ ຫຼືວ່ານ້ອງເພິ່ນເຮັດຫຍັງຢູ່ເດ້ຕອນນີ້ ພີ່ນ້ອງເອີຍ. ດຽວໆ ຕັ້ງແຕ່ໄດ້ເຟສນ້ອງເພິ່ນຍັງບໍ່ທັນໄດ້ໂທຫາເພິ່ນຈັກເທື່ອເນາະ ກໍເລີຍຊິລອງເບິ່ງກ່ອນມື້ນີ້ ພີ່ນ້ອງເອີຍ ນ້ອງເພິ່ນຊິຮັບບໍ່ເນາະ. ມີຜູ້ໃດແດ່ເດ້ໄປຫາເພິ່ນຢູ່ແຖວນັ້ນວ່າຊັ້ນຊະເນາະ. ເບິ່ງເພິ່ນຢູ່ເຮືອນຢູ່ບໍ່ເນາະ. ກ່ອນເດີພີ່ນ້ອງເດີ ມີເນັດບໍ່? ຮັລໂຫຼ. ໃສ ຄືບໍ່ເປີດກ້ອງແດ່? ສະບາຍດີເດີ. ໂດຍ. ໝູ່ມາຫຼິ້ນນຳບໍ່? ວ້າວ ນີ້ມາຫຼິ້ນບ້ານນ້ອງແດນ ນ້ອງແດນມາຫຼິ້ນນຳ. ອໍ ນ້ອງແດນເພິ່ນມາເຮືອນມື້ນີ້. ນີ້. ອໍ ສະບາຍດີ ສະບາຍດີປ້າລຸງແດ່ ສະບາຍດີປ້າລຸງແດ່. ຄືມືດແທ້ ຄືມືດບໍ່? ອໍ ໄປຫຼິ້ນກັບອັນນ້ອງແດນ ນ້ອງອັນ ນ້ອງຫົວຫຍອງບໍ່? ໄປຊົນຢູ່ເຮືອນເພິ່ນ ພີ່ນ້ອງເອີຍເນາະ ເພາະວ່າເຮືອນນ້ອງເພິ່ນມັນຮ້ອນຕອນເວັນແບບນີ້ ວ່າຊັ້ນຊະ ໄປນັ່ງຢູ່ເຮືອນນ້ອງອັນນັ້ນເພິ່ນເນາະ. ອໍ ມີຜູ້ໃດແດ່ມາຫາມື້ນີ້? ມື້ນີ້ຫວາ? ມີລຸງນວດ ແລ້ວກະມານັ້ນ ປ້ານ້ອຍ. ອໍ ອາຈານລາວ. ເພິ່ນໄປແຈ້ງຂ່າວດີຫຍັງບໍ່? ມີຂ່າວດີບໍ່? ບໍ່ ນ້ອຍນັ້ນບໍ່? ໂດຍ. ບໍ່ມີ. ບ່າວລຸງໜວດເດ້? ລຸງໜວດກະມີ ມີແຕ່ແບບວ່າໃຫ້ຊ່ວຍເຊັນນະນະ ເວລາຂຶ້ນເຮືອນໃໝ່. ໂອ້ ໂອ້ ເພິ່ນນັ້ນນະ ມີເຄື່ອງຂອງໃຫ້ ເວລາຂຶ້ນເຮືອນໃໝ່ຊີ້ບໍ່? ໂດຍ. ມື້ວານນີ້ໄດ້ຫຍັງກໍ ເຫັນມື້ວານນີ້? ໄດ້ຫຍັງ? ຄືເຫັນ ອັນນັ້ນວ່າໄດ້ເຄື່ອງຄົວ. ໂອ້ ຫຼາຍບໍ່? ຫຼາຍຢູ່. ຫຼາຍຢູ່. ເປັນຖ້ວຍບໍ່? ເປັນຖ້ວຍເປັນໝໍ້ເນາະ. ມາບໍ່ນີ້? ມາເຮັດວຽກ ມາເຮັດວຽກນຳອ້າຍບໍ່? ນີ້ມາຂາຍຂອງ. ໄດ້. ໄດ້ບໍ່? ມານັ່ງເຝົ້າ ໄດ້ ມານັ່ງເຝົ້າຮ້ານແດ່ ໄດ້ຍິນເຈົ້າວ່າຢາກຂາຍຂອງ. ເດີ. ນີ້ເນາະ ນີ້ ເຫັນບໍ່? ເຄີຍເຫັນບໍ່ຮ້ານອ້າຍ? ເຄີຍເຫັນບໍ່? ບໍ່ເຄີຍແຫຼະ. ແນ່ ເອົາເນາະ ດຽວຈັ່ງວ່າກັນເລື່ອງວຽກເລື່ອງງານ ເອົາເຮືອນກ່ອນເນາະ. ໂດຍ. ພີ່ນ້ອງ ໂທຫຼິ້ນນຳມັນວ່າ ນ້ອງລາງເພິ່ນມື້ນີ້ເນາະ. ໂດຍ ສະບາຍດີເດີ. ສະບາຍດີປ້າລຸງ ພີ່ນ້ອງເອີຍເນາະ. ທາງບ່າວຈັນລົງມາສອງມື້ສາມມື້ແລ້ວ ພີ່ນ້ອງເອີຍເນາະ ຍັງບໍ່ໄດ້ຂຶ້ນໄປເນາະ. ມື້ອື່ນເດີ ເຈີກັນ. ໂດຍ. ມື້ອື່ນຊິຂຶ້ນໄປ. ມີຜູ້ໃດໂທຫຼິ້ນນຳຢູ່ບໍ່? ມີ. ມີໃຜແດ່? ບໍ່ເພິ່ງໂທຫຼິ້ນນຳ. ມື້ນີ້ບໍ່ໄດ້ໄປລ້ຽງງົວບໍ່ມື້ນີ້? ບໍ່ ມື້ນີ້ລຸງລັດໃຫ້ຢູ່ເຮືອນ. ໃຜຊິໄປລ້ຽງຊ່ອຍ ລ້ຽງປ່ຽນ? ແມ່ແຫຼະ. ໂອ້ ແມ່ໄປລ້ຽງມື້ນີ້ເນາະ. ໂດຍ. ເປັນຈັ່ງໃດໄມ້ເຮົານະ ເພິ່ນຫົ່ມຜ້າໃຫ້ເພິ່ນຢູ່ບໍ່? ໂອ້ຍ ດຽວຈັ່ງເອົາອອກ ດຽວອັນ ເພິ່ນຊິຮ້ອນໂພດ. ໂອ້ ແຕ່ກີ້ ຕະກີ້ຝົນຕົກຫັ້ນນະ. ບໍ່ໄດ້ຕົກບໍ່ດຽວນີ້? ນີ້ຢຸດແລ້ວ. ໂອ້ ໂອເຄ ໂອເຄ ພີ່ນ້ອງເອີຍເນາະ ແດດຢູ່ເນາະມື້ນີ້ເນາະ. ໂດຍ. ໃຫ້ມັນແດດແດ່ ອີບາບງົວເຈົ້າເດ້ພີ່ນ້ອງເອີຍ. ງົວກະມັນເຂົ້ານອນຍາກເນາະ ຂີ້ຕົມພີ່ນ້ອງເອີຍ. ດຽວບັດມື້ມ້າງເຮືອນນ້ອງເພິ່ນຈັ່ງພາກັນເຮັດ ອັນວ່າ ນີ້ລູກສາວນ້ອງແດນ. ເອົ້າ ໃສ? ເອີຍ ໃສ່ສົ່ງກ່ອນ. ເພິ່ນຄອດລູກແລ້ວຕິ? ຄອດແລ້ວ. ເອື້ອຍຂອງນ້ອງຫົວຫຍອງເພິ່ນພີ່ນ້ອງ ທີ່ວ່າເອົາຜົວຕອນ 13 ປີຫັ້ນນະ ຕອນນີ້ເພິ່ນໄດ້ລູກແລ້ວເນາະ. ຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ໂອ້ ແນວໝານແຕ່ຜູ້ຍິງເນາະ. ກິນເຂົ້າແລ້ວ? ກິນແລ້ວ. ມີອີ່ຫຍັງກິນມື້ນີ້? ມື້ນີ້ເຫລອ? ທອດອັນນັ້ນ ທອດໄຂ່. ໂອ້ ທອດໄຂ່. ໂອ້ ເພິ່ນມີໝໍ້ ເພິ່ນມີໝໍ້ອັນວ່າ ໝໍ້ກະທະໃໝ່ ເພິ່ນເລີຍທອດໄຂ່ເນາະ. ໂດຍ. ອັນເປັນໃດປາ ປາຍັງຕາຍຢູ່ບໍ່? ຍັງຢູ່ເດ້ ຍັງຕາຍຢູ່. ໂອ້ ເປັນຫຍັງເນາະ ພີ່ນ້ອງເນາະ. ມີປ້າລຸງຫຼາຍຄົນຢູ່ ເພິ່ນຄອມເມັນມາວ່າ ເພິ່ນບອກວ່າ ໃຫ້ກັ້ງ ໃຫ້ເອົາຫຍັງມຸງມັນໄວ້ ບໍ່ໃຫ້ນ້ຳຝົນຖືກ ມັນນອກນ້ຳຝົນວ່າຊັ້ນເນາະ. ຂຶ້ນໄປລອບໜ້າຈັ່ງວ່າກັນໃໝ່ພີ່ນ້ອງເອີຍ. ຈັກເປັນຫຍັງ ຂອງໝູ່ຄືບໍ່ໄດ້ເປັນຫຍັງເນາະ. ຕາຍແຕ່ຂອງນ້ອງເພິ່ນຜູ້ດຽວ. ລ້ຽງປາ ຮະ? ຂອງອັນຂອງນ້ອງອັນນັ້ນກໍຕາຍຄືກັນ. ໂອ້ ມື້ນີ້ຕາຍ. ໂອ້ ຢ່າໄປເບິ່ງ. ໂອ້ ຢ້ານແມ່ນກ່ຽວກັບອັນນ້ຳຝົນນັ້ນແຫຼະຊະເນາະ. ຕ້ອງຫາແນວມາມຸງ ຕ້ອງຫາຜ້າສະແລນມາປູທາງເທິງ ມາປົກເທິງມັນໄວ້ເນາະ. ດຽວໄປລອບໜ້າຈັ່ງວ່າກັນເດີ. ເບິ່ງຊາວນ້ອງແດນນີ້. ໃສ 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 ເບິ່ງຢູ່. ອໍ ເຈົ້າ ຊື່ແນວໃດນີ້ ຊື່ແນວໃດນີ້? ຊື່ແນວໃດ? ນ້ອງເມີຍ. ນ້ອງເມີຍ. ນ້ອງ ນ້ອງເມີຍ. ນ້ອງເມີຍເດ້ ນ້ອງເມີຍ. ນ້ອງເລີຍ ນ້ອງເມີຍ. ແລ້ວ. ໄດ້ຈັກເດືອນແລ້ວນີ້? ເອົ້າ ກໍບອກເພິ່ນແຫຼະ ຜູ້ຊາຍ. ບໍ່ຈື່ຈັກ ເດືອນໜຶ່ງ. ຫາກໄດ້ເດືອນດຽວ. ມາດິນເຮືອນແມ່ມື້ນີ້ຕິ? ໂດຍ ເຮົາກໍເລີຍໄປເບິ່ງລາວນະ. ໂອ້ ດີແລ້ວ ດີແລ້ວເນາະ. ເນາະ ເພິ່ນນອນຢູ່. ເອົາ ດຽວຊິຂຶ້ນໄປຫາເດີ ມື້ອື່ນ ມື້ອື່ນ. ຕິດຕໍ່ຫານ້ອງເພິ່ນກ່ອນພີ່ນ້ອງເອີຍເນາະ. ມື້ນີ້ໃສ ໝູ່ຫຼາຍແທ້ນີ້ເນາະ. ດຽວອ້າຍລົມກັບເຈົ້າແດ່ໜ້ອຍໜຶ່ງ ອ້າຍມີແນວມາແຈ້ງ ມີຂ່າວດີ ມີຂ່າວດີມາແຈ້ງ. ຂ່າວດີກໍຄືມື້ນີ້ອ້າຍມີຜູ້ໃຫຍ່ເພິ່ນມີສອງຄົນເດີ ມີຜູ້ໃຫຍ່ສອງຄົນ ເພິ່ນອັນນ່າຮ່ວມສົມທົບເຮັດເຮືອນເຈົ້າເນາະ. ໂດຍ. ຜູ້ໜຶ່ງເອື້ອຍ ເປັນເອື້ອຍເດີ ເອື້ອຍໃຈດີເນາະ ເພິ່ນສົມທົບມາ 22 ລ້ານເດີ. ໂດຍ. ແລ້ວກະຜູ້ທີສອງນີ້ເປັນອ້າຍໃຈດີເດີ. ໂດຍ. ຜູ້ທີສອງນີ້ 5 ລ້ານເນາະ. ໂດຍ. ເປັນ 27 ລ້ານແລ້ວມື້ນີ້ ຄືຊິພໍແລ້ວຄ່າຊ່າງເນາະ. ຍັງ ເພິ່ນວ່າຍັງ ຍັງຢູ່ ລຸງລັດວ່າຍັງ. ເອົ້າ ເພິ່ນຫາກະມາມື້ນີ້ເດ້ ພໍແລ້ວບາດນີ້. ດີໃຈບໍ່? ດີໃຈແລ້ວ. ຊິໄດ້ມ້າງເຮືອນໄດ້ບາດນີ້ເດີ. ເກັບ ໂດຍ ອັນນ່າ ໃຫ້ແມ່ເຈົ້າເກັບອັນເຂົ້າຂອງໃສ່ກະເປົາຖ້າເດີ. ໂດຍ. ມື້ອ້າຍຂຶ້ນໄປ ຮະ? ລະມ້າງເລີຍບໍ່ເຮືອນນີ້? ຖ້າອ້າຍຂຶ້ນມາລະມ້າງເລີຍບໍ່ເຮືອນນີ້? ແມ່ນໆ ບັດຂຶ້ນໄປຮອດກ່ອນຈັ່ງມ້າງ. ໂດຍ ລະອ້າຍຂຶ້ນມາມື້ໃດ? ຊິເດີນທາງມື້ອື່ນ. ເອົາຫຍັງບໍ່? ເອົາຫຍັງບໍ່? ບໍ່ແຫຼະ ກະເກງໃຈຄືກັນແຫຼະ ບໍ່ເປັນຫຍັງກະໄດ້. ບໍ່ເກງໃຈກະໄດ້. ເອົາຫຍັງ? ເອົາຫຍັງ? ຢາກໄດ້ຫຍັງ? ຂອງກິນ. ຂອງກິນບໍ່? ບໍ່ເປັນຫຍັງ ລໍຂຶ້ນເຮືອນໃໝ່ກ່ອນ. ອໍ ໂອເຄ ໂອເຄ ຊັ້ນ ເອົາ ດຽວມື້ອື່ນເດີນທາງພຸ້ນແຫຼະ ຊ່ວງຄ່ຳໆພຸ້ນແຫຼະຮອດເດີ. ໂດຍ. ດຽວມື້ຕໍ່ໄປ ດຽວອ້າຍຊິບອກອີກທີໜຶ່ງດອກວ່າໃຫ້ມ້າງເຮືອນມື້ໃດເນາະ. ແຕ່ວ່າໃຫ້ຊຸມເຈົ້າເກັບເສື້ອເກັບແພໃສ່ກະສອບໃສ່ກະເປົາໄວ້ຖ້າ ມັນຈັ່ງງ່າຍເວລາຂົນລົງເນາະ. ທາງມື້ນີ້ອ້າຍໂທແຈ້ງເຈົ້າກ່ອນເດີ. ມີເອື້ອຍ ແລະ ອ້າຍໃຈດີເພິ່ນຮ່ວມມາມື້ນີ້ເປັນຍອດເງິນຢູ່ 27 ລ້ານ. ໂດຍ ເນາະ ຄືຊິພໍ 27 ລ້ານ 27 ລ້ານ. ນ້ອງເພິ່ນດີໃຈແລ້ວພີ່ນ້ອງເອີຍເນາະ. ແຈ້ງອັນວ່າບອກລຸງໜວດເດີ ຄັນເພິ່ນມາມື້ແລງ ບອກວ່າອັນບ່າວຈັນມາແຈ້ງຂ່າວ ໂທມາແຈ້ງຂ່າວດີແລ້ວຊັ້ນເນາະ ມີເພິ່ນສົມທົບມາ 27 ລ້ານຊັ້ນເດີ. ດຽວຊິໃຫ້ຂອບມົກຂອບໃຈເພິ່ນອີກ ບັດມື້ອ້າຍໄປຮອດ. ເວົ້າຂອບໃຈເພິ່ນໄດ້ບໍ່ນີ້? ເວົ້າຂອບໃຈເພິ່ນໄດ້ບໍ່? ເພິ່ນເບິ່ງຢູ່ເດ້ນີ້. ໂດຍ ຂອບໃຈຫຼາຍໆເດີ. ເນາະ ເອົາ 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 ກໍດີໃຈແລ້ວ ເນາະ. ໃຊ້ມ່ວນບໍ່? ໃຊ້ເປັນຢູ່ເນາະ ໂທລະສັບເນາະ? ໃຊ້ເປັນຢູ່. ມີຜູ້ໃຫຍ່ເພິ່ນໂທຫຼິ້ນນຳຫຼາຍບໍ່? ຫຼາຍເດ້ ແຕ່ເວລາຂ້ອຍໄປລ້ຽງງົວນີ້ແຮ່ງຫຼາຍກວ່າເຕີບອີກ. ບໍ່? ເພິ່ນໂທຢາກເບິ່ງບ່ອນເຮົາລ້ຽງງົວ ແລະ ຢາກເບິ່ງງົວນຳ. ໂອ້ ເພິ່ນເປັນຫ່ວງເດ້ ເພິ່ນຢ້ານອັນໂຈນມາປຸ້ນ. ບໍ່ດອກ. ເພິ່ນຢ້ານໂຈນປຸ້ນເຈົ້າເດ້ເນາະ ເພິ່ນກໍເລີຍໂທຫຼິ້ນນຳ ເພາະວ່າມີໝູ່ຄຸຍເດ້ເນາະ. ຍັງມີສັນຍານຢູ່ບໍ່ ສະໄປລ້ຽງໝູລ້ຽງງົວນີ້? ມີ. ມີສັນຍານ. ເອົາຊະພີ່ນ້ອງ ດີໃຈນຳເດີ. ດີໃຈນຳເດີ ດີໃຈນຳທີ່ວ່າມີເອື້ອຍ ແລະ ອ້າຍໃຈດີເພິ່ນຮ່ວມສົມທົບມາອີກເນາະ. ໂດຍ. ຊິໄດ້ເຮືອນໃໝ່ແລ້ວບັດນີ້ ດຽວຊິໄປດຳເນີນອັນການໃຫ້ອີກພີ່ນ້ອງເອີຍເນາະ ເພາະວ່າມື້ນັ້ນຍັງຄ້າງໄມ້ຢູ່ຄິວໜຶ່ງ. ໄປມື້ອື່ນນີ້ຊິໃຫ້ນັດໃຫ້ຊ່າງອັນຂົນໄມ້ເພິ່ນໄປສົ່ງເລີຍມື້ອື່ນນີ້ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະຕິດຕາມເດີ ມື້ອື່ນຊິໄປຮອດ. ຂອບໃຈຫຼາຍໆ ສະບາຍດີ. ສະບາຍດີ. ເພາະວ່າອັນນີ້ກໍຢູ່ຮອດເຮືອນນ້ອງແດນຢູ່ບາງຄົນ. ໂອ້ ຫຼາຍແທ້ນີ້ ມີແຕ່ຜູ້ສາວນ້ອຍ. ໂອ້ ແມ່ນອີ່ຫຼີບໍ່ວ່າບັດມື້ມ້າງເຮືອນນັ້ນເຈົ້າຊິໄປນອນໃສ? ນອນຢູ່ເຮືອນຫົວຫຍ້ອງນີ້ແຫຼະ ຫົວຫຍ້ອງກໍບໍ່ມີໝູ່ນອນນຳນະ. ພໍດີແລ້ວຊັ້ນ ບັດເຮືອນເຈົ້າແລ້ວກໍເອົານ້ອງຫົວຫຍ້ອງເມືອນອນນຳ ຈັ່ງມີໝູ່. ເຮືອນນ້ອງຫົວຫຍ້ອງລະຫຼາຍຄົນເລີຍ. ລາວຢືມແຫຼະ ໄປໃສລະ? ໄປໃສແຫຼະ? ບອກລາວໄວ້ຖ້າເດີ ວ່ານ້ອງລາງຊິເມືອນອນນຳຊັ້ນເນາະ. ຈັ່ງຊັ້ນບໍ່ມີໝ່ອງນອນເດ້ນີ້ພີ່ນ້ອງເອີຍ ເພື່ອຊິແລ້ວເຮືອນເຫິງເຕີບເດ້ເນາະ. ໂອເຄຊັ້ນ ບາຍບາຍ. ເຈີກັນເດີມື້ອື່ນເດີ. ໂດຍ. ໂທແຈ້ງນ້ອງເພິ່ນພີ່ນ້ອງເອີຍເນາະ ໂທແຈ້ງນ້ອງເພິ່ນອັນນ່າກ່ອນ ເພາະວ່າຄວາມຈິງວ່າຢາກໄປເຊີໄພ ຢາກໄປແຈ້ງຂ່າວດີໃຫ້ນ້ອງເພິ່ນຢູ່ເຮືອນພຸ້ນແຫຼະມື້ອື່ນນີ້ນະ ແຕ່ວ່າດີໃຈນຳເນາະ ບ່າວຈັນກໍໄດ້ ກໍເລີຍອົດໃຈບໍ່ໄດ້ເນາະ ກໍເລີຍແຈ້ງມື້ນີ້ຊະພີ່ນ້ອງເອີຍເນາະ. ກໍຕ້ອງ ໂອ້ຍເນາະ ຕ້ອງຂອບມົກຂອບໃຈ ຂອບພະຄຸນເນາະ ທາງເອື້ອຍໃຈດີພີ່ນ້ອງເອີຍ. ເອື້ອຍເພິ່ນກໍບໍ່ປະສົງອອກນາມແຕ່ຢ່າງໃດເນາະ ເອື້ອຍເພິ່ນສົມທົບມາລອບກ່ອນກໍ 22 ລ້ານພີ່ນ້ອງເອີຍເນາະ ເປັນພວກຊື້ໄມ້ຊື້ຕອກຫັ້ນແຫຼະເນາະ. ແລ້ວກໍລອບນີ້ເອື້ອຍເພິ່ນກໍຮ່ວມສົມທົບມາອີກເນາະ 22 ລ້ານອີກພີ່ນ້ອງເອີຍ ກໍເທົ່າກັບເປັນ 2,000 ຫຼຽນເນາະ 2,000 ດອນລາ ກໍຕົກເປັນເງິນກີບເຮົາກໍ 22 ລ້ານເດີພີ່ນ້ອງເດີ ໃນປັດຈຸບັນ ເຣດເງິນປັດຈຸບັນນີ້ພີ່ນ້ອງເອີຍເນາະ ກໍເທົ່າກັບ 2,000 ດອນລາແລ້ວ. ທາງເອື້ອຍໃຈດີເພິ່ນຮ່ວມສົມທົບເຂົ້າມາເນາະ ເອື້ອຍເພິ່ນກໍບອກວ່າບໍ່ຕ້ອງເອີ່ຍຊື່ກໍໄດ້ວ່າຊັ້ນພີ່ນ້ອງເອີຍເນາະ. ເອີ່ຍແຕ່ທາງເອື້ອຍໃຈດີຈາກທາງ USA ກໍໄດ້ວ່າຊັ້ນພີ່ນ້ອງເອີຍເນາະ. ໂອ້ ສາທຸພີ່ນ້ອງເອີຍເນາະ ຂອບພະຄຸນເອື້ອຍຫຼາຍໆເດີເນາະ ຂໍໃຫ້ເອື້ອຍຈົ່ງຢູ່ດີມີແຮງ ມີຄວາມສຸກຄວາມຈະເລີນພີ່ນ້ອງເອີຍເນາະ ຄ້າຂາຍດ້ວຍຄວາມເຮັງໆປັງໆເນາະ ຄິດຫຍັງທຳຫຍັງກໍຂໍໃຫ້ເປັນເງິນເປັນຄຳເນາະ ຄິດເງິນໄດ້ເງິນ ຄິດຄຳໄດ້ຄຳພີ່ນ້ອງເອີຍເນາະ ເງິນໄດ້ນອງທອງໄດ້ມາເດີເອື້ອຍເດີເນາະ ສາທຸພີ່ນ້ອງເອີຍເນາະ. ແລະກະຜູ້ທີສອງພີ່ນ້ອງເອີຍເນາະ ເປັນທາງອ້າຍໃຫຍ່ໃຈດີຈາກທາງ USA ຄືກັນພີ່ນ້ອງເອີຍເນາະ. ເພິ່ນກໍບໍ່ປະສົງອອກນາມອີກຄືເກົ່າເນາະ ກໍຕ້ອງຂໍຂອບອົກຂອບໃຈທາງອ້າຍໃຫຍ່ໃຈດີຈາກທາງ USA ເນາະ ພີ່ນ້ອງເນາະ ກະເພິ່ນຮ່ວມສົມທົບມາເນາະ 5 ລ້ານ ພີ່ນ້ອງເອີຍ 5 ລ້ານກີບເນາະ ພີ່ນ້ອງເນາະ ສາທຸເດີອ້າຍເດີເນາະ ຂໍໃຫ້ເປັນທານທິບທານແກ້ວ ທານມາແລ້ວໃຫ້ໄຫຼຄືນຄືເກົ່າ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເນາະ ພີ່ນ້ອງເນາະ ກິນຢ່າບົກເປັນຫາດ ຢ່າຂາດເປັນວັງເນາະ ຄິດຫຍັງທຳຫຍັງກໍຂໍໃຫ້ເປັນເງິນເປັນຄຳຄືເກົ່າເນາະ ສາທຸ ພີ່ນ້ອງເອີຍ ເທົ່າກັບຕອນນີ້ທາງບ່າວຈັນເນາະ ມີງົບຢູ່ 27 ເນາະ ມື້ກ່ອນນັ້ນ 3 ລ້ານ ກະເຫຼືອຢູ່ນຳບ່າວຈັນທັງໝົດທັງມວນຕອນນີ້ເນາະ ພີ່ນ້ອງເນາະ 30 ລ້ານເດີ ພີ່ນ້ອງເດີ ສະເພາະຢູ່ນຳບ່າວຈັນເນາະ ນຳລຸງເຮີມ ບໍ່ແມ່ນ ນຳລຸງໜວດເນາະ ນຳລຸງໜວດນີ້ 10 ລ້ານ ນຳບ່າວເຄີຍຫຼ້າ ບ່າວເຜິ້ງເຄີຍຫຼ້າ 2 ລ້ານ ພີ່ນ້ອງເອີຍ ເທົ່າກັບວ່າ 40 ລ້ານ 42 ລ້ານເນາະ ຕອນນີ້ນະ ພີ່ນ້ອງເອີຍ ກະຖືວ່າໃກ້ຈະພຽງພໍແລ້ວເນາະ ພີ່ນ້ອງເນາະ ຄ່າຊ່າງ 25 ລ້ານເນາະ ຄ່າສັງກະສີ 11 ລ້ານ ຄ່າວົງກົບບານປະຕູກະຊິຢູ່ປະມານ 10 ລ້ານ ພີ່ນ້ອງເອີຍ ແລ້ວກະພວກລູກຕິ່ງເນາະ ພວກຍິບຍ່ອຍເຫຼັກຕະປົງຕະປູນີ້ແຫຼະ ພີ່ນ້ອງເອີຍເນາະ ທີ່ຍັງຂາດຢູ່ໃນຕອນນີ້ກໍຄືຝາເຊີລາເນາະ ຫຼັກໆເລີຍ ພີ່ນ້ອງເອີຍ 15 ລ້ານນະ ຝາເຊີລາ ບ່າວຈັນປະເມີນມາ ເພາະວ່າເຮັດສ່ຳກັນຄືເຮືອນນ້ອງປັອບປີ້ເນາະ ພີ່ນ້ອງເນາະ ແບບງ່າຍໆ ແລ້ວກະເຮົາໄລ່ເງິນກະຊິໄດ້ເຫັນເລີຍ ພີ່ນ້ອງເອີຍເນາະ ຢ່າງຫຼຸດຢ່າງຂາດກະເລັກໆນ້ອຍໆນີ້ແຫຼະ ຢ່າງອັນນັ້ນກະໄດ້ ແລ້ວແຕ່ວຽກງານ ໜ້າງານເພິ່ນເຮັດວ່າຊັ້ນຊະເນາະ ມັນຫຼຸດ ມັນຫັກ ມັນເພ ມັນກະຂາດວ່າຊັ້ນຊະ ແຕ່ວ່າໄລ່ໄວ້ເຜື່ອແລ້ວກະຊິຢູ່ລາວໆ 15 ລ້ານເນາະ ສະເພາະຝາໄມ້ເຊີລາ ພີ່ນ້ອງເອີຍ ແລ້ວກະວົງກົບບານປະຕູເນາະ ຄ່າສັງກະສີນີ້ກະອາດຈະ ດຽວໄປລວບລວມເບິ່ງກ່ອນເນາະ ພີ່ນ້ອງເນາະ ວ່າຜູ້ໃດຊິຈ່າຍພາກສ່ວນໃດ ວ່າຜູ້ໃດຊິຈ່າຍໂຕໃດນະ ພີ່ນ້ອງເອີຍເນາະ ຊິແບ່ງຈັດສັນງານໃຫ້ບາລານກັນທີ່ສຸດເນາະ ກ່ອນອື່ນເລີຍກໍຕ້ອງຂໍຂອບພະຄຸນເບິດສູ່ຜູ້ສູ່ຄົນເດີ ພີ່ນ້ອງເອີຍເນາະ ທີ່ເຮັດຄວາມຝັນນ້ອງລັງສາວນ້ອຍລ້ຽງງົວໃຫ້ເປັນຈິງເນາະ ໃກ້ເຂົ້າມາແລ້ວ ພີ່ນ້ອງເອີຍ ຍັງອີກບໍ່ກີ່ຂັ້ນຕອນເນາະ ກໍຄືຊິພຽງຊິພໍ ພີ່ນ້ອງເອີຍ ສະເພາະນຳບ່າວເຄີຍຫຼ້າເນີ້ຍ ໃຫ້ເພິ່ນເອົາຕີນເສົາເນາະ ນຳບ່າວລຸງໜວດນີ້ຍັງບໍ່ຮູ້ວ່າເພິ່ນຊິເອົາຫຍັງ ກະຕິດຕາມແລ້ວກັນ ພີ່ນ້ອງເອີຍເນາະ ມື້ອື່ນທາງບ່າວຈັນກະຊິເດີນທາງຂຶ້ນໄປດຳເນີນວຽກ ເພາະວ່າຢາກໃຫ້ມັນໄວທີ່ສຸດແຫຼະ ພີ່ນ້ອງເອີຍເນາະ ເພາະວ່າມັນລຳບາກອີ່ຫຼີ ເຮືອນຊານລາວນະ ເວລາຟ້າລົມຝົນຮົ່ວເນາະ ປຽກປອນ ພີ່ນ້ອງເອີຍ ໂອ້ຍ ເນາະ ສຸດໆເລີຍໃນຕອນນີ້ເນາະ ເປັນເຂດທີ່ວ່າໜ້າຈັບຕາເບິ່ງ ພີ່ນ້ອງເອີຍເນາະ ກະສາວນ້ອຍລ້ຽງງົວໃສ່ຊື່ ພີ່ນ້ອງເອີຍເນາະ ເອົາເງິນໃຫ້ກໍບໍ່ເອົາເນາະ ຢາກໃຫ້ໂຮມໃຫ້ເຮືອນໃຫ້ມັນແລ້ວ ມອບເງິນ ເຊີໄພເງິນນີ້ ຈະບໍ່ເອົາຖ້າບໍ່ແມ່ນຂອງລາວ ວ່າຊັ້ນຊະ ພີ່ນ້ອງເອີຍ ເຮົາເປັນຄົນທີ່ແບບວ່າຖືກປູກຝັງມາແບບ ຢູ່ກັນແບບບ້ານໆເນາະ ຢູ່ກັນແບບສະຫງົບສະຫງ່ຽມນະ ນ້ອງເພິ່ນ ພີ່ນ້ອງເອີຍ ໃສ່ຊື່ບໍລິສຸດຢູ່ເນາະ ບໍ່ມີເລ່ຫຼ່ຽມ ບໍ່ມີຫຍັງ ພີ່ນ້ອງເອີຍເນາະ ຄິດຫຍັງກໍເວົ້າ ແບບວ່າມີຄວາມເກງອົກເກງໃຈນະ ພີ່ນ້ອງເອີຍ ກະເອົາເບິ່ງກັນຍາວໆເນາະ ພີ່ນ້ອງເນາະ ຄືເພິ່ນເວົ້າຫັ້ນແຫຼະເນາະ ໄລຍະທາງພິສູດມ້າ ການເວລາພິສູດຄົນ ວ່າຊັ້ນຊະ ພີ່ນ້ອງເອີຍເນາະ ບາງເທື່ອເຫັນພົບແລກເນາະ ອາດຈະດີ ນານໆໄປອາດຈະປານໝາກເດື່ອກໍມີ ບາງຜູ້ບາງຄົນເນາະ ພີ່ນ້ອງເນາະ ເອົາ ສະນັ້ນແລ້ວກະເບິ່ງກັນແບບນານໆ ພີ່ນ້ອງເອີຍເນາະ ຮັກໃຫ້ນ້ອຍໆ ແຕ່ຂໍໃຫ້ຮັກນານໆເນາະ ພີ່ນ້ອງເນາະ ເອົາ ຄລິບນີ້ກະມາຍິນດີ ແລະ ດີໃຈກັບນ້ອງເພິ່ນສ່ຳນີ້ກ່ອນ ພີ່ນ້ອງເອີຍເນາະ 27 ລ້ານເດີ ບ່າວຈັນເນາະ ມີງົບເພີ່ມເຕີມເຂົ້າມາອີກ ພີ່ນ້ອງເອີຍເນາະ ກໍຕ້ອງຂໍຂອບພະຄຸນເບິດສູ່ຜູ້ສູ່ຄົນ ທີ່ເບິ່ງທີ່ຊົມ ທີ່ຄອຍເຊຍ ຄອຍຕິ ຄອຍເຕືອນ ຄອຍເບິ່ງ ຄອຍຊົມ ຄອຍຊັບພອດນ້ອງເພິ່ນເນາະ ມື້ນີ້ຄລິບນີ້ທາງບ່າວຈັນຂໍຕົວກ່ອນ ພີ່ນ້ອງ ສະບາຍດີເດີເນາະ ເບິດສູ່ຜູ້ສູ່ຄົນເດີ ພີ່ນ້ອງເອີຍເນາະ ໄປກ່ອນ ຄລິບນີ້ ພີ່ນ້ອງເອີຍ ເຈີກັນໃໝ່ເນາະ ຊື້ນົມມາໃຫ້ລູກສາວ ຊື້ເປັນແພັກແລ້ວ ພີ່ນ້ອງເອີຍ ບາດນີ້ ເພາະວ່າສາວເຊີລິນເພິ່ນນີ້ ຂຶ້ນອະນຸບານ 3 ແລ້ວພີ່ນ້ອງເອີຍ ໃຫຍ່ແລ້ວ ຄົບອັນ 5 ປີ ເພິ່ນດຶງຂຶ້ນອະນຸບານ 3 ການໃຊ້ຈ່າຍກໍແພງຂຶ້ນບາດນີ້ພີ່ນ້ອງເນາະ ຈາກປົກກະຕິ 1 ລ້ານພີ່ນ້ອງເອີຍ ຄ່າຮຽນເນາະ ເພິ່ນກໍຂຶ້ນລ້ານ 4 ລ້ານ 5 ໄດ້ບາດນີ້ພີ່ນ້ອງ ໂອ້ຍເນາະ ອ່ະ ຈັ່ງໃດກໍສູ້ເພື່ອລູກແຫຼະວ່າຊັ້ນຊະເນາະ ເອົານົມເປັນກ່ອງ ເພິ່ນບໍ່ຄ່ອຍກິນປານໃດພີ່ນ້ອງເອີຍ ຮູ້ສຶກວ່າເພິ່ນຜອມໆລົງໄດ໋ ເພິ່ນບໍ່ຄ່ອຍກິນນົມ ຕັ້ງແຕ່ໃຫ້ເອົາອອກຈຸ ໃຫ້ອອກຂວດນະ ກໍເລີຍບໍ່ຄ່ອຍກິນເລີຍ ເພິ່ນໃຫ້ກິນແບບຊີ້ແລ້ວເພິ່ນບໍ່ຄ່ອຍມັກເນາະ ອ່ະ ຈັ່ງໃດກໍຕິດຕາມເບິ່ງສາວເຊີລິນເນາະ ພີ່ນ້ອງເນາະ.